ກອງບັນຊາການທະຫານແຂວງຈຳປາສັກ ຈັດພິທີເຄົາລົບທຸງຊາດປະຈຳເດືອນ. ໃນຕອນເຊົ້າຂອງວັນທີ 4 ພຶດສະພາ 2026 ນີ້, ກອງບັນຊາການທະຫານແຂວງຈຳປາສັກ ໄດ້ຈັດພິທີເຄົາລົບທຸງຊາດປະຈຳເດືອນພຶດສະພາ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວິລະຕູ ວໍລະຈິດ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຈຳປາສັກ, ມີຄະນະພັກ, ຄະນະບັນຊາການ, ອົງການຫ້າຫ້ອງ, ພະແນກການ, ກົມກອງອ້ອມຂ້າງ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ໃນພິທີ ສະຫາຍ ພົນຈັດຕະວາ ວິລະຕູ ວໍລະຈິດ ປະທານພິທີກໍໄດ້ສະຫຼຸບຫຍໍ້ກ່ຽວກັບການຈັດຕັ້ງປະຕິບັດເຄື່ອນໄຫວວຽກງານພາຍໃນໜຶ່ງເດືອນຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ ເປັນຕົ້ນວຽກງານສຶກສາອົບຮົມການເມືອງ, ນຳພາແນວຄິດ, ເຮັດໃຫ້ສະພາບຂອບເຂດກົມກອງຮັບຜິດຊອບມີຄວາມສະຫງົບປອດໄພໂດຍພື້ນຖານ, ວຽກງານການປັບປຸງກໍ່ສ້າງກຳລັງ, ວຽກງານຮັບປະກັນທາງດ້ານພາຫະນະ, ອາວຸດ, ລູກກະສຸນ, ວຽກງານແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບ, ວຽກງານພົວພັນຮ່ວມມືກັບປະເທດເພື່ອນມິດຍຸດທະສາດ, ປະເທດທີ່ມີຊາຍແດນຕິດຈອດ ແລະ ວຽກງານອື່ນໆທີ່ສຳຄັນ. ກົມກອງໄດ້ສຸມໃສ່ຈັດຕັ້ງປະຕິບັດໃນໄລຍະຜ່ານມາ ແລະ ຈະສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າໃຫ້ມີຜົນສຳເລັດຂຶ້ນກວ່າເກົ່າ. ທັງນີ້ກໍເພື່ອປະຕິບັດຕາມລະບຽບຂອງກອງທັບ ວ່າດ້ວຍການເຄົາລົບທຸງຊາດປະຈຳເດືອນຂອງກອງທັບປະຊາຊົນປະຕິວັດລາວ. ເວົ້າລວມເວົ້າສະເພາະກໍຄື ກອງບັນຊາການທະຫານແຂວງຈຳປາສັກໃຫ້ມີຄວາມເຂັ້ມແຂງໜັກແໜ້ນ. ຈາກນັ້ນກໍໄດ້ຮັບຊົມການເດີນຂະບວນສວນສະໜາມຂອງກ້ອນກຳລັງອົງການຫ້າຫ້ອງ ແລະ ບັນດາກົມກອງອ້ອມຂ້າງ.